ການກໍ່ສ້າງຂະຫຍາຍເສັ້ນທາງເພື່ອຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງການໃຊ້ລົດໃຊ້ຖະໜົນທີ່ເພີ່ມຂຶ້ນ ແລະ ການສ້ອມແປງເສັ້ນທາງທີ່ເປ່ເພ ກໍລ້ວນແຕ່ແມ່ນຄວາມເອົາໃຈໃສ່ໃນການສ້າງສາພັດທະນາ, ສ້າງຄວາມສວຍງາມ ແລະ ສ້າງຄວາມສະດວກສະບາຍໃຫ້ແກ່ການສັນຈອນໄປມາ. ປັດຈຸບັນນີ້ກໍມີຖະໜົນຫຼາຍເສັ້ນທີ່ກໍ່ສ້າງສ້ອມແປງສຳເລັດແລ້ວ, ກໍເຮັດໃຫ້ມີຄວາມສະດວກ, ຄວາມປອດໄພໃນການໃຊ້ລົດໃຊ້ຖະໜົນ. ມີຫຼາຍເສັ້ນທາງກໍເປັນເສັ້ນທາງຍຸດທະສາດທີ່ສຳຄັນຕໍ່ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ແກ່ປະຊາຊົນບັນດາເຜົ່າ. ເວົ້າລວມເວົ້າສະເພາະ ແມ່ນເພື່ອປັບປຸງການເຂົ້າເຖິງການບໍລິການ ແລະ ຍົກລະດັບການຜະລິດ ເພື່ອເປັນສິນຄ້າສ້າງລາຍຮັບໃຫ້ແກ່ຄອບຄົວໃນເຂດບ້ານເປົ້າໝາຍຂອງໂຄງການ, ເພື່ອໂພຊະນາການທີ່ດີຂຶ້ນ, ກ້າວໄປສູ່ການຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ແຕ່ປັດຈຸບັນນີ້ ສະພາບເສັ້ນທາງສ່ວນໃຫຍ່ແມ່ນໄດ້ກໍ່ສ້າງ ແລະ ນຳໃຊ້ມາຫຼາຍປີແລ້ວ, ເຮັດໃຫ້ໂຄງສ້າງຂອງທາງມີການເປ່ເພ ແລະ ຊຸດໂຊມຕາມອາຍຸການນຳໃຊ້. ດັ່ງນັ້ນ, ພັກລັດຈຶ່ງໄດ້ມີໂຄງການສ້ອມແປງເສັ້ນທາງທີ່ຕິດພັນກັບແຜນການພັດທະນາເສດຖະກິດສັງຄົມຕາມແນວທາງຂອງພັກລັດວາງອອກ. ເຖິງຢ່າງໃດກໍຕາມ, ຄຽງຄູ່ກັບການພັດທະນານັ້ນ ກໍປາສະຈາກບໍ່ໄດ້ບັນຫາຕ່າງໆທີ່ເກີດຂຶ້ນ, ເປັນຕົ້ນແມ່ນໄລຍະທີ່ພວມດຳເນີນການກໍ່ສ້າງ, ເຊັ່ນ ເຮັດໃຫ້ສະພາບການສັນຈອນມີຄວາມແອອັດ, ມີຄວາມຫຍຸ້ງຍາກສັບສົນ. ນອກຈາກນີ້ ກໍມີບາງຄັ້ງທີ່ຜູ້ຮັບເໝົາ ຫຼື ພາກສ່ວນທີ່ກ່ຽວຂ້ອງບໍ່ໄດ້ມີເຄື່ອງໝາຍ, ບໍ່ມີປ້າຍ ແລະ ບໍ່ມີການເນັ່ງເຊືອກເພື່ອເຕືອນໃຫ້ສັງຄົມຮັບຮູ້. ນອກນີ້ກໍແມ່ນສາເຫດໜຶ່ງທີ່ພາໃຫ້ເກີດອຸບັດຕິເຫດ ແລະ ເຮັດໃຫ້ສ່ຽງຕໍ່ການເກີດອຸບັດຕິເຫດ, ໂດຍສະເພາະລົດທີ່ແລ່ນໃນຍາມກາງຄືນ ມີຫຼາຍຍ່ານເປັນຂຸມເລິກ, ເມື່ອມີຝົນຕົກກໍເປັນບວກເປິເປື້ອນ, ເວລາມີແດດອອກ ກໍເປັນຂີ້ຝຸ່ນປິວໄງໄປເປັນບໍລິເວນກວ້າງ, ອັນໄດ້ສ້າງຄວາມລຳບາກໃຫ້ແກ່ການດຳລົງຊີວິດຂອງຜູ້ອາໄສຢູ່ໃກ້ຄຽງ ແລະ ຜູ້ສັນຈອນໄປມານຳດ້ວຍ. ດັ່ງນັ້ນ, ຈຶ່ງຮຽກຮ້ອງເຖິງພາກສ່ວນທີ່ກ່ຽວຂ້ອງເພີ່ມຄວາມຮັບຜິດຊອບເພື່ອຄວາມປອດໄພຂອງປະຊາຊົນຜູ້ໃຊ້ລົດໃຊ້ຖະໜົນ ແລະ ຝາກເຕືອນເຖິງທຸກທ່ານທີ່ຈະໃຊ້ເສັ້ນທາງຕ່າງໆ ໃຫ້ເພີ່ມຄວາມລະມັດລະວັງຂຶ້ນຕື່ມ. ຜູ້ໃຊ້ລົດໃຊ້ຖະໜົນຈົ່ງພ້ອມກັນມີສະຕິ, ຖ້າຫາກວ່າສາມາດຫຼີກເວັ້ນໄປນຳໃຊ້ເສັ້ນທາງອື່ນໄດ້ກໍຍິ່ງເປັນການດີ. ພ້ອມດຽວກັນນີ້, ໃນການນຳໃຊ້ເສັ້ນທາງກໍພ້ອມກັນອຳນວຍຄວາມສະດວກໃຫ້ແກ່ບໍລິສັດຮັບເໝົາສ້ອມແປງ ເພື່ອເຮັດໃຫ້ການສ້ອມແປງເສັ້ນທາງສຳເລັດຕາມແຜນການ.